ວັນທີ 19 ພຶດສະພາ ເປັນວັນຄົບຮອບວັນເກີດຂອງວີລະບຸລຸດຜູ້ຍິ່ງໃຫຍ່ແຫ່ງອາຊີອາຄະເນ, ນັ້ນຄືປະທານ ໂຮຈິມິງ ຜູ້ນຳພາປະຊາຊົນຫວຽດນາມສູ່ອິດສະຫຼະພາບ ແລະ ເປັນແຮງບັນດານໃຈໃຫ້ແກ່ການປະຕິວັດໃນທົ່ວພາກພື້ນ. ປະທານ ໂຮຈິມິງ ເກີດໃນປີ 1890 ທີ່ບ້ານແຊນ ດອກບົວ ຕາແສງກິມລຽນ ເມືອງນາມດານ ແຂວງເງອານ. ປະທານ ໂຮຈິມິງ ໄດ້ເຕີບໃຫຍ່ໃນຍຸກທີ່ຫວຽດນາມຢູ່ພາຍໃຕ້ການປົກຄອງຂອງຈັກກະພັດຝຣັ່ງ. ດ້ວຍຄວາມຮັກຊາດເລິກເຊິ່ງ, ທ່ານໄດ້ອອກເດີນທາງຮຽນຮູ້ຈາກທົ່ວໂລກ ຜ່ານການເຮັດວຽກເປັນພໍ່ຄົວ, ກຳມະກອນ ແລະ ນັກຂຽນ. ໃນປີ 1911 ປະທານ ໂຮຈິມິງ ໄດ້ອອກຈາກຫວຽດນາມ ແລະ ເດີນທາງໄປຫຼາຍປະເທດໃນເອີຣົບ, ອາຟຣິກາ ແລະ ອາຊີ ໂດຍໃຊ້ນາມແຝງ ຫງວຽນ ອາຍກວກ ຫຼື ຫງວຽນ ຜູ້ຮັກຊາດ. ທ່ານໄດ້ສຶກສາປັດຊະຍາທາງການເມືອງ ແລະ ເຂົ້າຮ່ວມກັບນັກປະຕິວັດທົ່ວໂລກ. ໃນປີ 1930 ທ່ານໄດ້ສ້າງຕັ້ງພັກຄອມມູນິດອິນໂດຈີນ ແລະ ຊຸກຍູ້ຂະບວນການຕໍ່ສູ້ເພື່ອປົດປ່ອຍຫວຽດນາມ. ຫຼັງຈາກເກືອບ 30 ປີຂອງການເຄື່ອນໄຫວ, ໃນວັນທີ 2 ກັນຍາ ປີ 1945 ປະທານ ໂຮຈິມິງ ໄດ້ກ່າວປາໄສປະກາດເອກະລາດ, ປະກາດສ້າງຕັ້ງສາທາລະນະລັດປະຊາທິປະໄຕຫວຽດນາມ, ເຊິ່ງຕໍ່ມາແມ່ນສາທາລະນະລັດສັງຄົມນິຍົມຫວຽດນາມ. ສິ່ງທີ່ໜ້າປະທັບໃຈທີ່ສຸດກ່ຽວກັບປະທານ ໂຮຈິມິງ ແມ່ນຄວາມສະຫຼຽວສະຫຼາດທາງການທູດຂອງເພິ່ນ. ເພິ່ນໄດ້ນຳເອົາຄວາມຮູ້ຈາກທັງຕາເວັນອອກ ແລະ ຕາເວັນຕົກມາປະສົມປະສານ ເພື່ອສ້າງເສັ້ນທາງການພັດທະນາທີ່ເໝາະສົມກັບຫວຽດນາມ. ປັດຊະຍາຂອງເພິ່ນເນັ້ນເຖິງຄວາມສຳຄັນຂອງເອກະລາດແຫ່ງຊາດ ຄວບຄູ່ໄປກັບການພັດທະນາເສດຖະກິດ ແລະ ວັດທະນະທຳ. ຊີວິດສ່ວນຕົວຂອງປະທານ ໂຮຈິມິງ ແມ່ນໄດ້ສະແດງໃຫ້ເຫັນເຖິງຄວາມລຽບງ່າຍ ແລະ ການເສຍສະຫຼະ. ເຖິງແມ່ນວ່າເປັນຜູ້ນຳປະເທດ, ທ່ານກໍຍັງດຳລົງຊີວິດຢ່າງລຽບງ່າຍໃນເຮືອນໄມ້ຂະໜາດນ້ອຍ, ໂດຍປະຕິເສດຄວາມຫຼູຫຼາ. ເພິ່ນອຸທິດຊີວິດທັງໝົດເພື່ອປະຊາຊົນຂອງເພິ່ນ, ຈົນກະທັ່ງເສຍຊີວິດໃນປີ 1969. ສຳລັບປະຊາຊົນລາວ, ມໍລະດົກຂອງປະທານ ໂຮຈິມິງ ມີຄວາມໝາຍພິເສດ. ຄວາມສຳພັນລາວ-ຫວຽດນາມທີ່ເພິ່ນໄດ້ວາງຮາກຖານໄວ້ນັ້ນຄື ສາຍພົວພັນພິເສດທີ່ເລິກເຊິ່ງກວ່າການເປັນພັນທະມິດທຳມະດາ. ເພິ່ນເຄີຍກ່າວວ່າ ລາວ-ຫວຽດນາມ ສອງປະເທດ ໜຶ່ງຫົວໃຈ, ເຊິ່ງສະແດງເຖິງຄວາມສຳພັນພິເສດ ມີໜຶ່ງບໍ່ມີສອງໃນໂລກນີ້. ມໍລະດົກຂອງປະທານ ໂຮຈິມິງ ຍັງຄົງມີຊີວິດຊີວາໃນປັດຈຸບັນ. ປັດຊະຍາຂອງເພິ່ນກ່ຽວກັບເອກະລາດແຫ່ງຊາດ, ຄວາມສາມັກຄີ ແລະ ການພັດທະນາຍັງສືບຕໍ່ສ້າງແຮງບັນດານໃຈໃຫ້ກັບຄົນຮຸ່ນໃໝ່ພວກເຮົາ. ເນື່ອງໃນໂອກາດພິເສດນີ້, ພວກເຮົາຂໍລະນຶກເຖິງວີລະບຸລຸດຜູ້ຍິ່ງໃຫຍ່, ຜູ້ທີ່ໄດ້ສອນພວກເຮົາວ່າ ບໍ່ມີຫຍັງມີຄ່າກວ່າເອກະລາດ ແລະ ອິດສະຫຼະພາບ.